ອັນນີ້ກໍເປັນອີກໜຶ່ງຜົນງານທີ່ທາງທີມງານຂວັນໃຈເຮົາ ຖືວ່າກຽມສົ່ງມອບລູກຄ້າມື້ນີ້ແຫຼະເນາະ. ສະໜາມເຮົາຢູ່ເມືອງສັງທອງ ຄົບ 7 ເດືອນ ຖືວ່າໄລຍະເຮົາກໍ່ສ້າງ 7 ເດືອນ ສຳເລັດ 100% ແລ້ວ ຖືວ່າກຽມສົ່ງມອບລູກຄ້າມື້ນີ້ເລີຍ. ແລ້ວຂ້ອຍຊິພາຍ່າງເຂົ້າໄປເລາະເບິ່ງທາງໃນນຳກັນ. ໂຕນີ້ ຫຼັງຈາກທີ່ເຮົາເປີດປະຕູເຂົ້າມາ ໂຕນີ້ກໍຈະເປັນໂຊນຮັບແຂກໃຫຍ່ເດ້ ເປັນຫ້ອງໂຖງຫ້ອງຮັບແຂກເລີຍ. ຖືວ່າປັດຈຸບັນນີ້ກໍ່ສ້າງສຳເລັດ 100% ແລ້ວ. ກຽມສົ່ງມອບລູກຄ້າມື້ນີ້ເລີຍ. ຈັ່ງໃດກໍຂອບໃຈທາງເຈ້ໃຫຍ່ເພິ່ນເນາະ ທີ່ມາມອບໂຄງການໃຫ້ທາງທີມງານຂວັນໃຈເຮົາອອກແບບ ແລ້ວກະຮັບເໝົາກໍ່ສ້າງເນາະ ລວມທັງເລີ່ມຕົ້ນຈົນຈົບໂຄງການເລີຍ. ຂໍຝາກເນາະ ຜົນງານໄວ້ເນາະ ໃນໃຈລູກຄ້າ ແລະກະຄວາມຊົງຈຳລູກຄ້າຕະຫຼອດໄປ. ຢູ່ໃນຊ່ວງທີ່ເຮົາກໍ່ສ້າງ ບາງເທື່ອກໍມີທັງອັນດີແດ່ ອັນບໍ່ດີແດ່ ແຕ່ກໍຖືວ່າຈົບງານຖືວ່າສົມບູນແບບເລີຍ. ເວົ້າເລື່ອງການເຮັດເຮືອນເນາະ ບໍ່ແມ່ນວ່າມີແຕ່ເຮັດເຮືອນງາມ ເຮັດເຮືອນດີແລ້ວຈັ່ງຊິຕອບໂຈດກັບລູກຄ້າ ແຕ່ວ່າໂດຍສ່ວນຕົວຂ້ອຍແລ້ວວ່າບໍ່ແມ່ນແລ້ວ. ປັດຈຸບັນນີ້ ການເຮັດເຮືອນ ຫຼືວ່າການເຮັດວຽກຮັບເໝົາກໍ່ສ້າງ ຄືເປັນວຽກບໍລິການເຂົ້າມາເສີມເນາະ. ເວົ້າເລື່ອງການບໍລິການລູກຄ້າ ວ່າສາມາດເຮັດວຽກຮ່ວມກັນໄດ້ບໍ່? ເພາະວ່າການທີ່ຈະກໍ່ສ້າງເຮືອນຫຼັງໜຶ່ງໄດ້ສຳເລັດເນາະ ມັນບໍ່ແມ່ນສ້າງມື້ໜຶ່ງມື້ດຽວ ມັນຕ້ອງຢູ່ນຳກັນ ໃຊ້ເວລາເປັນປີ. ສະນັ້ນ ມັນເວົ້າເຖິງເລື່ອງບໍລິການ. ສ່ວນຄົນທີ່ເຮັດເຮືອນງາມ ເຮັດເຮືອນດີ ຖືວ່າມີຫຼາຍຄົນແລ້ວເຮັດໄດ້ນະ. ອັນນີ້ຖືວ່າເປັນຫົວໃຈຫຼັກໂດຍສ່ວນໂຕຂ້ອຍ ກ່ຽວກັບເລື່ອງເຮັດກໍ່ສ້າງ. ໂອ້ຍ ນ້ຳບໍ່ມາ ເສຍຟອມເບິດເລີຍ ຍັງບໍ່ໄດ້ຕໍ່ນ້ຳເນາະ. ສຳລັບໂຄງການນີ້ຖືວ່າກໍ່ສ້າງສຳເລັດ 100% ຖືວ່າສົ່ງມອບລູກຄ້າມື້ນີ້ແຫຼະ ມື້ວັນທີ 8 ເປັນທີ່ຮຽບຮ້ອຍ. ຖືວ່າເປັນໂຄງການກໍ່ສ້າງເຮົາແມ່ນຢູ່ສັງທອງ. ເອົ້າ ເປີດຈັ່ງໃດລະບັດນີ້? ເອົ້າ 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 ໂອ້ໂຫ ທັນສະໄໝເວີຍ. ເອົາມານີ້ ຕາຍກູ. ໂອ້ ເຮັດໄດ້ແນວນີ້ເນາະກູ. ຈັ່ງໃດກໍຂໍຝາກເນາະ ຜົນງານຂອງທາງທີມງານຂວັນໃຈເອົາໄວ້ເນາະ. ລູກຄ້າຜູ້ໃດທີ່ຕ້ອງການຢາກເຮັດເຮືອນ ຢາກອອກແບບເຮືອນຈັ່ງຊີ້ ຖືວ່າສາມາດປຶກສາທາງທີມງານພວກເຮົາໄດ້ເນາະ. ພ້ອມໃຫ້ບໍລິການລູກຄ້າ ຖືວ່າດ້ວຍຫົວໃຈ.